ສະບາຍດີ, ມື້ນີ້ເຮົາຈະມາເວົ້າກ່ຽວກັບວິຊາການປະຖົມພະຍາບານ. ການປະຖົມພະຍາບານແມ່ນການປິ່ນປົວຂັ້ນຕົ້ນ ຫຼື ຂັ້ນທຳອິດ ແລະ ຊົ່ວຄາວໃຫ້ແກ່ຄົນເຈັບທີ່ຖືກອຸບັດຕິເຫດ ຫຼື ເກີດພະຍາດກະທັນຫັນຕ່າງໆ ໃນເວລາທີ່ບໍ່ມີແພດໝໍ. ແລະ ຕໍ່ໄປນີ້ຈະເປັນການສາທິດການປະຖົມພະຍາບານໃຫ້ແກ່ຜູ້ທີ່ເປັນລົມໃນເບື້ອງຕົ້ນ.